ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຈະມີການຊິງໄຊທັງໝົດ 4,000 ກວ່າຫຼຽນ, ໃນນັ້ນເປັນຫຼຽນຄຳ 1,252 ຫຼຽນ, ຫຼຽນເງິນ 1,252 ຫຼຽນ ແລະ ຫຼຽນທອງ 1,821 ຫຼຽນ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ ລະຫວ່າງວັນທີ 15 ຫາ 25 ພະຈິກ 2025 ນີ້ ແມ່ນຈະມີການແຂ່ງຂັນ 33 ປະເພດກິລາ, ເຊິ່ງຈະມີການຊິງໄຊຫຼຽນຄຳ 1,252 ຫຼຽນ, ຫຼຽນເງິນ 1,252 ຫຼຽນ ແລະ ຫຼຽນທອງ 1,821 ຫຼຽນ. ງານມະຫະກຳກິລາແຫ່ງຊາດແມ່ນການແຂ່ງຂັນກິລາລະດັບທົ່ວປະເທດ, ເຊິ່ງຈັດຂຶ້ນທຸກໆ 3 ປີ ເພື່ອຊຸກຍູ້ສົ່ງເສີມຂະບວນການກິລາຢູ່ພາຍໃນປະເທດໃຫ້ມີຄວາມຟົດຟື້ນ ແລະ ມີການພັດທະນາ, ທັງເປັນການປຸກລະດົມມະຫາຊົນເຂົ້າຮ່ວມວຽກງານກິລາໃຫ້ນັບມື້ກວ້າງຂວາງ, ເພື່ອສົ່ງເສີມສຸຂະພາບຈິດ, ສຸຂະພາບຮ່າງກາຍ, ສ້າງພົນລະເມືອງລາວໃຫ້ມີສຸຂະພາບແຂງແຮງ, ປະຕິບັດທິດຊີ້ນຳທີ່ວ່າ ຫັນກິລາກາຍເປັນຂອງທົ່ວປວງຊົນ, ກາຍເປັນຄວາມຮັບຜິດຊອບຂອງສັງຄົມ, ເປັນການປຸກລະດົມຊາວໜຸ່ມເຍົາວະຊົນ, ນັກຮຽນ, ນັກສຶກສາ, ພະນັກງານ ແລະ ປະຊາຊົນບັນດາເຜົ່າ ໃຫ້ຫັນມາຫຼິ້ນກິລາ, ໃຊ້ເວລາວ່າງໃຫ້ເປັນປະໂຫຍດ, ຝຶກຝົນຮ່າງກາຍໃຫ້ສົມບູນແຂງແຮງ, ເພື່ອສືບຕໍ່ປະກອບສ່ວນໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ພ້ອມນີ້ຍັງເປັນການແຂ່ງຂັນເພື່ອຄັດເລືອກເອົານັກກິລາທີ່ເກັ່ງ, ມີຄວາມສາມາດ, ມີພອນສະຫວັນ ເພື່ອເປັນຕົວແທນທີມຊາດ ເຂົ້າຮ່ວມແຂ່ງຂັນລາຍການສຳຄັນຕ່າງໆ ທັງພາຍໃນ ແລະ ຕ່າງປະເທດ ກໍຄືເວທີສາກົນ ເພື່ອສ້າງຊື່ສຽງມາໃຫ້ແກ່ປະເທດຊາດ. ການພັດທະນາກິລາກາຍະກຳຂອງລາວໃນໄລຍະຜ່ານມາ ກໍຄືປັດຈຸບັນ ພັກ ແລະ ລັດຖະບານ ໄດ້ເອົາໃຈໃສ່ຊີ້ນຳບັນດາຂະແໜງການຕ່າງໆ ນັບແຕ່ສູນກາງຈົນຮອດທ້ອງຖິ່ນ, ໂດຍມີການຜັດປ່ຽນກັນເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດທຸກໆ 3 ປີ, ເຊິ່ງຕັ້ງແຕ່ຄັ້ງທຳອິດຈົນເຖິງປັດຈຸບັນມີພຽງເຈັດແຂວງທີ່ມີຄວາມພ້ອມ ແລະ ເປັນເຈົ້າພາບຈັດງານແຂ່ງຂັນດັ່ງກ່າວ ເຊັ່ນ ຄັ້ງທຳອິດໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນໃນປີ 1985 ໂດຍມີພຽງ 10 ປະເພດກິລາ ແລະ ແມ່ນນະຄອນຫຼວງວຽງຈັນເປັນເຈົ້າຫຼຽນຄຳໃນຄັ້ງທີໜຶ່ງ. ສ່ວນງານມະຫະກຳກິລາແຫ່ງຊາດຄັ້ງທີສອງ ໄດ້ຈັດຂຶ້ນຢູ່ທີ່ແຂວງສະຫວັນນະເຂດໃນປີ 1987, ຄັ້ງທີສາມໄດ້ຈັດຂຶ້ນຢູ່ທີ່ແຂວງຄຳມ່ວນ, ຄັ້ງທີສີ່ໄດ້ຈັດຂຶ້ນຢູ່ທີ່ແຂວງຈຳປາສັກ, ຄັ້ງທີຫ້າຈັດຂຶ້ນຢູ່ທີ່ແຂວງຫຼວງພະບາງ, ຄັ້ງທີຫົກໄດ້ຈັດຂຶ້ນຢູ່ນະຄອນຫຼວງວຽງຈັນ, ຄັ້ງທີເຈັດຈັດຂຶ້ນຢູ່ແຂວງສະຫວັນນະເຂດ, ຄັ້ງທີແປດຈັດຂຶ້ນຢູ່ແຂວງຈຳປາສັກ, ຄັ້ງທີເກົ້າແຂວງຫຼວງພະບາງ, ຄັ້ງທີ 10 ແມ່ນແຂວງອຸດົມໄຊ, ຄັ້ງທີ 11 ແມ່ນຈັດຂຶ້ນຢູ່ທີ່ແຂວງຊຽງຂວາງເປັນເຈົ້າພາບ ແລະ ຄັ້ງທີ 12 ນີ້ແມ່ນນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບເປັນຄັ້ງທີສາມ, ເຊິ່ງຄາດວ່າຈະມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 2,000 ກວ່າຄົນ.